ເອົາ ມາ ບາດນີ້ ຊື້ມາແລ້ວກໍມື້ນີ້ແລ້ວ ຕອນທີແລກວ່າມື້ອື່ນ ແຕ່ວ່າເຈົ້າບໍ່ວ່າງ. ໂດຍ. ໄກຢູ່ບໍ່ໝ່ອງໄປເຮັດວຽກນະ? ໄກແຫຼະ. ເອົາ ແກະເອງ ຮັບກ່ອນ ແລ້ວກໍລອງເບິ່ງ. ໂອ້ ເຫັນຢູ່ບໍ່ລະ? ລອງເບິ່ງໃກ້ໆຢູ່. ໂອ້ ເອົາ ຈົບຈາກນີ້ແລ້ວກະ ໂຕນີ້ແຫຼະບາດນີ້ ຕໍ່ກັນເລີຍ. ເຄີຍມີຢູ່ບໍ່? ເຄີຍມີຢູ່ບໍ່? ບໍ່ເຄີຍ. ມັນຄືຫຍັງອ່ະ? ບໍ່ຮູ້ລະ. ແໝ ມັນຄືຫຍັງບາດນີ້? ເບິ່ງ ນີ້ແຫຼະເນາະ ແໜ້ນຢູ່ບໍ່? ຄິດວ່າຫຼຸດອີກແລ້ວນະ. ເນາະ ຖືວ່າເປີດພາບມຸມກ້ອງມາພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງໜຸ່ມໂສດເດີພີ່ນ້ອງເດີ ນີ້ເນາະ. ຄລິບທີ່ແລ້ວເຮົາໄດ້ໄປຊື້ໂທລະສັບເນາະ ຊື້ໂທລະສັບ ແລ້ວມື້ນີ້ກໍມາຢູ່ໜ້າບ້ານຂອງທາງໜຸ່ມໂສດເນາະ ກໍຂໍສະເຫຼີຍເລີຍເນາະພີ່ນ້ອງເນາະ ເປັນຂອງທາງນ້ອງສອນເນາະ ເພາະວ່ານ້ອງເພິ່ນນີ້ໂທລະສັບນີ້ຕົກແຕກເຫ່ຍ ແລ້ວກໍບໍ່ໄດ້ໃຊ້ໂທລະສັບນານແລ້ວເນາະພີ່ນ້ອງເນາະ. ກໍເລີຍມື້ນີ້ທາງເອື້ອຍໃຈດີເນາະ ເພິ່ນຢູ່ທາງຕ່າງປະເທດພີ່ນ້ອງເນາະ ເພິ່ນກໍຝາກເງິນມາໃຫ້ທາງບ່າວຊຽງນີ້ຊື້ມາມອບໃຫ້ທາງນ້ອງສອນເນາະພີ່ນ້ອງເນາະ. ໂທລະສັບນີ້ກໍເປັນຂອງທາງຍີ່ຫໍ້ຊຳຊຸງ A06 ເນາະ ລາຄານີ້ 2 ລ້ານກີບ ກໍຢູ່ໃນ ຖ້າເປັນເງິນບາດກໍປະມານ 30,000 ເອີຍ ແມ່ນ 3,600 ນ້ອຍໆນີ້ແຫຼະພີ່ນ້ອງເນາະ 3,600 ບາດ. ແລ້ວກໍຄວາມຈຳນີ້ 64 ກິກເນາະ ຄວາມຈຳນີ້ 64 ກິກ ເພາະວ່າຖ້າເພີ່ມໄປອີກກໍລາຄາກໍຊິວ່າກັນອີກເນາະ. ອັນນີ້ເຮົາເຮັດໄປ ຊື້ຕາມງົບຕາມທີ່ທາງຜູ້ໃຫຍ່ທາງເອື້ອຍເພິ່ນຝາກເງິນມາໃຫ້ເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ. ກະ ເອົ້າ ຄ່ຳມືດກະຢ່າມັນພີ່ນ້ອງເອີຍ. ຕອນທີແລກວ່າຊິເອົາເປັນມື້ອື່ນ ແຕ່ວ່າຢ້ານທາງນ້ອງເພິ່ນນີ້ບໍ່ຢູ່ເຮືອນຊານ ເພາະວ່າສ່ວນຫຼາຍນີ້ມີແຕ່ໄປເອົາແຮງ ແລ້ວກະເຮັດວຽກເຮັດງານເນາະ. ແລ້ວກະດຽວຊິຖາມວຽກທາງເຮືອນນຳອີກໂຕນີ້ເນາະ. ຮູ້ສຶກວ່າຕີນເສົາເຮືອນນີ້ຄືຂາວກວ່າໂຕນຢູ່ແທ້ນີ້ບໍ? ໂອ້ ເນາະ ທາເອງເລີຍພີ່ນ້ອງ. ພໍຈັ່ງວ່າຮຸ່ງເນາະ ມືດແລ້ວກໍຍັງຮຸ່ງຢູ່ນະ. ເນາະ ເອົາ ເອົາແຫຼະພີ່ນ້ອງ ດຽວເບິ່ງນຳກັນເນາະ. ແລ້ວກະດຽວຊິມອບສິ່ງຂອງສຳຄັນໃຫ້ທາງນ້ອງເພິ່ນອີກເນາະ ເພາະວ່າໂຕນີ້ນີ້ສຳຄັນທີ່ສຸດເລີຍພີ່ນ້ອງ. ຖ້າວ່າບໍ່ມີນີ້ແນ່ນອນເນາະ ໄປນຳຖະໜົນຫົນທາງນີ້ ຖ້າພົບເຈີ ຖ້າວ່າເພິ່ນອັນນີ້ນີ້ຮຽບຮ້ອຍແລ້ວພີ່ນ້ອງເນາະ. ດຽວຊິມອບໃຫ້ທາງນ້ອງເພິ່ນ ແລ້ວກໍເກັບໄວ້ເນາະ. ຫັ້ນແຫຼະພີ່ນ້ອງເນາະ. ດຽວມາເບິ່ງທາງນ້ອງເພິ່ນກ່ອນ. ຮູ້ສຶກວ່າງົມໆເງີຍໆຢູ່ ອັນສວນຜັກສວນຫຍ້າພຸ້ນພີ່ນ້ອງ. ຄ່ຳມືດແລ້ວ ໂອ້ຍເນາະ. ໄປເບິ່ງນຳກັນເນາະ. ເອົາ ເບິ່ງກ່ອນພີ່ນ້ອງ ໄຕ້ໂຄມກ່ອນບັດນີ້ ເພາະວ່າ ໂອ້ ມືດເນາະ. ອໍ ຫຍັງນີ້ ລົມແທ້ນີ້ເນາະ. ໂອ້ຍເນາະ ມາດຽວນີ້ຈົນຫຼອກເຕັມໄປເລີຍນີ້ ຜັກກາດຊອງ. ປາດໂທ້ ມັນແກ່ແລ້ວບໍ່ນ້ອງ? ໂດຍ. ເດັດເອົາຍອດມັນນີ້ໄປລວກນີ້ຄັກໄດ໋ນີ້ ຜັກກາດນີ້ນີ້. ສະບາຍດີເດີ. ໂດຍໆ ເອົາ ເບິ່ງໜ້ອຍ ຊົງຊິເມື່ອຍແຮງເບິ່ງນີ້ເນາະ. ຕາຍຄັກບາດນີ້ພີ່ນ້ອງເອີຍ. ຫາກໍມາແຕ່ໃສນີ້ນະ ເບິ່ງຄືອັນນັ້ນແທ້ນີ້ ຊົງຊິເມື່ອຍແຮງແທ້. ມາແຕ່ສວນ. ມາແຕ່ສວນ. ໂດຍ. ເອົາເບິ່ງເດີ ໃສ່ເສື້ອກໍສາມສີ່ຊັ້ນ ອັນນີ້ໂພດແທ້ນີ້ເນາະ. ໂດຍ. ໜາວ. ມາແຕ່ສວນໃສນະ? ສວນຄຳ. ຮະ? ປູກມັນເຂົາ. ບໍ່ໄດ້ແມ່ນສວນມັນເຈົ້າບໍ່? ບໍ່ແມ່ນ. ອໍ ເອົາ ອັນ ບໍ່ ລືມຖາມ ສວນມັນເຈົ້ານີ້ປູກແລ້ວຫຼືບໍ່ຊະ? ໂດຍ. ຮຽບຮ້ອຍແລ້ວ? ໂດຍ. ໂອ້ຍ ໃຜ ເອົາແຕ່ກັນເນາະ ຊິໄປວຽກ. ໄປວຽກອີກແລ້ວ? ໂດຍ. ວຽກຫຍັງໂຕນີ້ນະ? ໄປນອນເຝົ້າສວນມັນໝູ່. ໄປອີກແລ້ວ? ເຮີ້ຍ ໄປຍ່າງມາ ໄປຍ່າງມາບອກລາວກໍໄດ້ ຍ່າງມາບອກລາວກໍໄດ້. ຮະ ລວມເບົາອາຍ ແຕ່ເຮົາລວມຫຸຍເບົາເດີ. ຢ່າ. ແລ້ວ ແລ້ວຫົດຜັກ ແລ້ວ. ໂອເຄ ເອົາຊະ ປິດໄວ້ເລີຍເນາະ. ເນາະ. ຈົນຄ່ຳຈົນມືດເນາະ. ໄປພຸ້ນກໍໄດ້ ໄປຫາໝູ່ເຈົ້າກ່ອນກໍໄດ້. ໂດຍ. ໄປພ້ອມກັນບໍ່? ໂດຍ. ໃສນະ ໄປໃສນະ? ໄປກັບໝູ່ຂ້ອຍ. ບໍ່ ພຸ້ນ ລາວຖ້າຂ້ອຍຢູ່. ບໍ່ ເອີ້ນລາວມາພີ້ຢູ່. ລາວບໍ່ມາດອກ. ໃຜ? ລາວບໍ່ມາດອກ ລາວຢ້ານແທ້ ບໍ່ຢາກເຂົ້າກ້ອງ. ໂອ້ຍ ຊ່າງວ່າແທ້. ເຂົາບໍ່ຢາກເຂົ້າ. ເປັນໝູ່ວ່າຜູ້ຊາຍບໍ່? ຜູ້ຊາຍ. ອ້າວ ເນາະ. ເມື່ອຍອ້າຍ. ເອີ້ນໃຫ້ລາວມານັ່ງພີ້ ມານັ່ງຫຼິ້ນນີ້ຈັກໜ້ອຍກ່ອນ. ບໍ່ດອກ ລາວບໍ່ນັ່ງດອກ. ຮະ? ລາວບໍ່ນັ່ງດອກ ລາວບໍ່ຢາກເຂົ້າກ້ອງ. ບໍ່ຢາກເຂົ້າກ້ອງ. ໂດຍ. ໂອ້ຍ ເນາະ. ບໍ່ຕ່າງກັນໃດ ຄົນເຮົາໃດ ເນາະ. ຊ່າງເປັນແທ້ນີ້. ເອົາ ໂອເຄຊະເນາະ. ໂດຍ. ເນາະ ດຽວອັນວຽກເຮົາທັງສີ່ເຮືອນນີ້ເປັນຈັ່ງໃດຊະເນາະ? ຍັງຢູ່ ຍັງບໍ່ໄດ້ທາໂຕນີ້. ຂອບຂາວນີ້ບໍ່? ໂຕນີ້ທາແລ້ວ ໂຕນີ້ເນາະ. ໂຕນີ້ທາແລ້ວ ໂຕນີ້ຍັງບໍ່ໄດ້ທານີ້. ຍັງຄາວຽກຫຼາຍ ໄປນັ້ນໄປນີ້. ສີນີ້ຍັງຫຼາຍຢູ່ບໍ່? ຍັງແຕ່ສີຂາວຫັ້ນແຫຼະ ສີແດງໝົດແລ້ວ. ສີຂາວນັ້ນເກັບຕົກ ອັນຂາວກວ່າໂຕນັ້ນ ຫຼອກວັນນັ້ນເຈົ້າທາບໍ່ນະ? ບໍ່ແມ່ນ ອັນເຮົາທາສີທີ່ບ່າວຈັນເອົາໃຫ້ນະ. ໂອ້ ຖືກຕ້ອງແລ້ວຊະ ເພາະວ່າສີໂຕນັ້ນມັນເປັນສີນ້ຳເດ້. ໂດຍ. ສີນ້ຳມັນຕ້ອງທາປູນຢ່າງດຽວ. ໂດຍ. ອັນນີ້ລາວຖ້າ ລາວຊິໄປພ້ອມກັນກັບເຈົ້າແມ່ນບໍ່? ຖ້າຂ້ອຍ ດຽວຊິໄປຢູ່ພຸ້ນ ໄປວຽກແຫຼະ. ເອີ້ນລາວມາພີ້ໄປຫຍັງ? ລາວບໍ່ໄປ. ບໍ່ ຊິໃຫ້ລາວຈັບກ້ອງໃຫ້ຊື່ໆນະ. ໂອ້ຍ ຊິນາຍມາລັບເມື່ອເຢະກ້ອງສັ່ງ. ບໍ່ເຂົ້າກ້ອງ ຊິໃຫ້ຈັບກ້ອງ ໃຫ້ຊື່ໆນະ. ຕະບົນ ຕະບົນ ມືຕຸນມຸດກ້ອງ. ອັນນີ້ເອົາເສື້ອຜ້າມາໄວ້ນີ້ກ່ອນ ຢ້ານວ່າລາວອັນນັ້ນຊິດອກ. ໂດຍ. ເອົາ ດຽວ ຜ້າຫົ່ມຜ້າແພອີກດອກອັນນີ້ເນາະ. ໂດຍ. ໂອ້ຍ ກໍປິດໜ້າປິດຕາໄປຊີ້ກໍບໍ່ເຫັນດອກ. ເຢະກ້ອງອັນນະ ເຢະກ້ອງອັນ. ຖ່າຍມາລັບ. ເອົາມາຈັບອັນນີ້ໃຫ້ ອັນ ເອົາສຽງແດ່ຊະ. ໂອ້ຍເນາະ ພີ່ນ້ອງເອີຍ ເອົາ ດຽວຈັບເບິ່ງນີ້ແຫຼະເດີ. ໂອເຄ ເອົາ ເບິ່ງກ່ອນ. ແຈ້ງຢູ່ບໍ່ລະ? ແຈ້ງຢູ່ເນາະ. ອັນ ຍັງບໍ່ທັນໄດ້ກິນເຂົ້າບໍ່? ຍັງ. ບັດນີ້ກໍຊິໄປຕໍ່ອີກ. ໂດຍ. ໂອ້ ໂຫດນີ້ເນາະ ອັນນີ້ເນາະ. ໂດຍ. ໄປໄດ້ໄປກິນເຂົ້າຢູ່ພຸ້ນນະ ນອນຢູ່ພຸ້ນເລີຍບໍ່? ໂດຍ. ກິນເຂົ້າຢູ່ເຮືອນເຂົາ. ເນາະ ເອົາ ບັດນີ້ອັນໂທລະສັບໄດ້ໃຊ້ໄດ້ຫຼືບໍ່? ໂທລະສັບທີ່ວ່າມັນແຕກນະ. ບໍ່ໄດ້ແລ້ວ ມັນຕາຍແລ້ວ. ເອົາເຊັດນີ້ກໍຍັງໂທລະສັບໝູ່. ແຕ່ວ່າອັນທີ່ເຈົ້າໃຊ້ໂທລະສັບນີ້ ໂທລະສັບໃຜນີ້ນະ? ໂທລະສັບນີ້ ໂທລະສັບໝູ່ຂ້ອຍ. ບັດນີ້ຖ້າວ່ານັ້ນນະ ໄປຄືນເຂົາເຈົ້າບໍ່? ໄປຄືນແຫຼະ. ແຕ່ວ່າເຟສນີ້ຍັງໃຊ້ລະຫັດອັນເກົ່າຄືເກົ່າເນາະ? ຍັງໃຊ້ລະຫັດຄືເກົ່າ ແບບຊິມແບບມັນເຂົ້າໄດ້ເດ້. ບາງເທື່ອກໍມັນເຂົ້າຫຼິ້ນເຟສຂ້ອຍ. ໂດຍ ໂດຍ ໂດຍ. ມັນເບິ່ງຊື່ ມັນບໍ່ໄດ້ທັກບາງເທື່ອ. ມັນເບິ່ງຊື່ເດ້ ເບິ່ງເຂົາສົ່ງເດ້ ມັນບໍ່ໄດ້ທັກ ບໍ່ໄດ້ຕອບຫຍັງ. ໄຄຢູ່ຊະເນາະ. ເອົາ ອັນນີ້ກໍທາງນ້ອງເພິ່ນອາດຈະຮັບຮູ້ແລ້ວພີ່ນ້ອງ ເພາະວ່າຕິດຕາມໃນຄລິບຢູ່ ເພາະວ່າໜຸ່ມໆໂສດນີ້ກໍຄືມີແຕ່ນ້ອງເພິ່ນນີ້ແຫຼະພີ່ນ້ອງ ທີ່ເຮົາຕິດຕາມຖ່າຍຄລິບຕອນນີ້ກໍ ເພາະວ່າມອງເຫັນກໍທາງເຈືອງກໍມີເມຍມີລູກແລ້ວພີ່ນ້ອງເອີຍເນາະ. ມີແຕ່ທາງນ້ອງເພິ່ນນັ້ນແຫຼະພີ່ນ້ອງເນາະ. ດຽວຊິເຊີໄພເນາະ ບໍ່ແມ່ນເຊີໄພ ແລ້ວຊິມອບເລີຍແຫຼະພີ່ນ້ອງເອີຍເນາະ. ໂທລະສັບ ບັດນີ້ກໍບໍ່ໄດ້ໂທອອກ ບາງເທື່ອຊຸມອ້າຍໂທວຽກໂທງານຈັ່ງຊີ້ແຫຼະເນາະ. ໃສອັນນັ້ນເດ້ຊະ ພໍ່ເຈົ້າໄປໃສ? ພໍ່ຂ້ອຍເມົາເຫຼົ້າພຸ້ນ ມັນນອນຢູ່ພຸ້ນ. ອ້າວ ນອນຢູ່ໃສນະ? ນັ້ນ ມັນນອນ. ປ້າ ນອນຫ້ອງຄົວເລີຍ. ຄືບໍ່ໃຫ້ລາວມານອນຢູ່ເທິງເຮືອນພຸ້ນ? ລາວຢາກນອນ. ໂອ້ ເນາະ. ນອນຢູ່ພຸ້ນແຫຼະ ຢາກນອນກໍແລ້ວມັນ. ພວກແມງພວກຫຍັງກັດບໍ່? ຈັກແຫຼະ. ນອນໃຕ້ພື້ນພິ້ນໄປແນວນັ້ນແທ້. ມັນຢາກຊິນອນນັ້ນ ບອກຫຼາຍທີຫຼາຍເທື່ອແລ້ວ ມັນຢາກນອນ ກໍຢ່າມັນແຫຼະ ໃຫ້ມັນນອນຢູ່ຫັ້ນແຫຼະ. ບອກມັນ ມັນກໍບໍ່ຟັງຄືເກົ່າ. ແຕ່ວ່າຂຶ້ນໄປນອນຢູ່ເທິງເຮືອນພຸ້ນເນາະ ມັນຈັ່ງນີ້ແດ່ຈັກໜ້ອຍນະ. ກໍບອກແລ້ວ ມັນບອກກໍຄືເກົ່າ ມັນຢາກນອນ ເຊັ່ນແນວໃດ? ເອົາຊະເນາະ ດູແລເບິ່ງຫັ້ນແຫຼະເນາະ. ໂດຍ. ໄປຊະພີ່ນ້ອງ ດຽວໄປເອົານີ້ມາໃຫ້ທາງນ້ອງເພິ່ນກ່ອນ ດຽວຊິຄ່ຳເນາະ ເພິ່ນກໍຊິຟ້າວໄປ. ເດ້ເນາະ ໂອເຄ. ເອົາ ມາ ບາດນີ້ ຊື້ມາແລ້ວກໍມື້ນີ້ແລ້ວ ຕອນທີແລກວ່າມື້ອື່ນ ແຕ່ວ່າເຈົ້າບໍ່ວ່າງ. ໂດຍ. ໄກຢູ່ບໍ່ໝ່ອງໄປເຮັດວຽກນະ? ໄກແຫຼະ ຖາມເຮົາໄກແຫຼະ. ຂ້າມຫ້ວຍໄປສອງຫ້ວຍພຸ້ນບໍ່? ໂດຍ ສາມສີ່ຫ້ວຍພຸ້ນແຫຼະ. ໂອ້ ບໍ່ໄຫວຫຼອກຊະເນາະ. ເອົ້າ ຂ້ອຍຄິດຖືກແລ້ວຊະນີ້ເນາະ. ໂອ້ຍ ໂດຍ ເພາະວ່າເປັນຫຍັງບໍ່ຢາກລອງໄວ້ພີ່ນ້ອງ ລອງໄວ້ມັນກໍບໍ່ແມ່ນຂອງເຮົາ ກໍເລີຍລອງໄວ້ ມັນກໍຄັນອອກໄຂ່ໄຄແນ່ເນາະ. ໂດຍ. ລອງໄວ້ຂອງຄົນອື່ນນະ. ໂດຍ ເອົາມອບໃຫ້ດີກວ່າ. ໂດຍ. ເອົາ ບາດນີ້ເນາະ ດຽວມອບກ່ອນພີ່ນ້ອງເອີຍ. ເອົາແບບງ່າຍໆໂລດໄດ໋ນີ້. ເອົາ ໂທລະສັບ Samsung A06 ເນາະ. ໂດຍ. ເອົາ ດຽວໃຫ້ທາງອັນເຈົ້າຂອງເພິ່ນເປີດເອງ. ເອົາລະ ເຮັດແນວໃດກ່ອນ? ໂດຍ ຂອບໃຈຫຼາຍໆ. ບໍ່ໄດ້ຂອບໃຈທາງເອື້ອຍເພິ່ນຜູ້ໃດ. ຂອບໃຈຫຼາຍໆເດີ ທາງເອື້ອຍເພິ່ນ. ໂອ້ຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ໄປໃສມາໃສ ຂໍໃຫ້ມີຄົນເບິ່ງແຍງ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປເດີ ສາທຸ. ເອົາ ອັນນີ້ທາງ ຂອບໃຈທາງບ່າວຊຽງນຳ ກໍຂໍໃຫ້ຢູ່ດີມີແຮງເດີ ຂໍໃຫ້ໄປໃສມາໃສ ຂໍໃຫ້ຕະຫຼອດປອດໄພເດີ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປເດີ ສາທຸ. ເອົາ ອັນນີ້ແມ່ນເວົ້າໄດ້ ບຸນເຈົ້າມີກໍຍ້ອນວ່າຊຸມອ້າຍເຂົ້າມາເດ້. ໂດຍ. ຖ້າຊຸມອ້າຍບໍ່ເຂົ້າມານີ້ ບໍ່ໄດ້ຕິດຕາມນີ້ແມ່ນແຫ້ວໂລດໄດ໋ນີ້. ແຫ້ວແລ້ວແຫຼະ. ອັນນີ້ເພາະສະນັ້ນກໍຢາກຮັກສາບຸນຄວາມງາມຄວາມດີໄວ້ເດີ. ໂດຍ. ເຮັດໃດເຮັດກໍຄືເກົ່າຫັ້ນແຫຼະ. ເອົາ ແກະເອງ ຮັບກ່ອນ ແລ້ວກໍລອງເບິ່ງ. ໂອ້ ເຫັນຢູ່ບໍ່ລະ? ລອງເບິ່ງໃກ້ໆຢູ່. ໂອ້ ດີເນາະ ເປີດເບິ່ງຢູ່ຫະ. ງາມຢູ່. ໂອ້ ເບິດເທົ່ານີ້ບາດນີ້ເນາະ ບໍ່ຫຼັບຫຼອກ ບໍ່ແລງນີ້. ນັ້ນເດ້ ເຟສນີ້ເຈົ້າໄປເຊື່ອມເອົາເອງເດີ. ໂດຍ. ໃສ່ລະຫັດເອງ ເພາະວ່າເພິ່ນໃຫ້ອ້າຍໃຫ້ເຂົາເຈົ້າເພິ່ນໂຫຼດມາໃຫ້ເບິດແລ້ວເນາະ. ໂດຍ. ອັນນີ້ໃສ່ລະຫັດແລ້ວກໍຜ່ອນປາດເອງ ສາຍຊາດມັນເດີ. ໂດຍ. ມີສາຍຊາດຢູ່ນີ້ ນີ້ ອ່ະ ນີ້ກໍເປັນຫົວ ຫົວຕົວນີ້ກໍເຈົ້າໄປສຽບເອົາເອງເລີຍຕົວນີ້ ອັນນີ້ແຫຼະ ຍັງໃໝ່ໆເລີຍນີ້ ອ່ະ ຕົວນີ້ເປັນລຸ້ນ ອ່ະ ສາຍສະມູດທັອບ ຄັນບໍ່ຢາກໃຊ້ກໍເກັບໄວ້. ໂດຍ. ທາງເພງ. ໂດຍ. ອ່ະ ເກັບໄວ້ ເອົາ ອັນນີ້ເຄສມັນ ອັນນີ້ລະ ເອົາໃສ່ເຄສກ່ອນກໍໄດ້. ໂດຍ. ອັນຢູ່ນີ້ມີຊິມນີ້ເດີ. ໂດຍ. ເຈົ້າຊິເອົາຊິມເກົ່າໃສ່ບໍ່? ໂດຍ. ຊິມນີ້ກໍເອົາ. ຄັນວ່າເຈົ້າຊິເອົາຊິມເກົ່າເຈົ້າໃສ່ກໍຕົວນີ້ເອົາເກັບໄວ້ເດີ. ໂດຍ. ເກັບໄວ້ເທື່ອ ແຕ່ວ່າຊິມລົງທະບຽນຮຽບຮ້ອຍແລ້ວເດ້ນີ້ນະ. ໂດຍ. ໂອ້ ປີນີ້ເດັ່ງໄຟກະດິກແນ່ ແຈ້ງນັ້ນເອງ. ໂອ້ ກ້ອງກໍດຶງມາກ ໂອ້ຍເນາະ ຄັກໆ ມີແຕ່ອັນ ດຽວຈົບຈາກນີ້ແລ້ວໄປສາກແບັດເພີ່ມເດີ. ໂດຍ. ຈັ່ງໃຊ້ງານກໍໄດ້ເນາະ. ໂດຍ. ເອົາລອງບາຍເບິ່ງ. ຕູ້ມັນເດ້ ເບິ່ງຕູ້ເດ້ນີ້ ເອົາລອງເບິ່ງ ອ່ະ ຕູ້ນີ້ ຕູ້ແບບໃດ? ຈັ່ງວ່າເດ້ນີ້. ງາມຢູ່. ໂອ້ ດັງເດ້ນີ້. ໂອ້ ຊ່ຳຊິຄ້າງ ພໍດີແລ້ວນີ້ ໄປສວນນີ້. ປາຕີ້ຢູ່ສວນເດີນີ້ເນາະ. ຊິປາຕີ້ ມີແຕ່ຟັງເພງເຊົາເມື່ອຍຫັ້ນແຫຼະ. ຟັງເພງໝໍລຳເນາະ ຢູ່ສວນ ໂດຍ ຢູ່ປ່າ. ໂດຍ. ນີ້ແຫຼະ ອ່ະ ເປັນອຸປະກອນເນາະ. ງາມຢູ່. ນີ້ສາຍຊາດມັນກໍຢູ່ນີ້ແຫຼະເນາະ. ໂດຍ. ອັນນີ້ຄົບອ້າຍ ອັນນີ້ນີ້ ເອົາໄວ້ນີ້ກ່ອນ. ສຽບໃສ່ນີ້ເດ້ ຫົວມັນນີ້. ເນາະ ໄປຊະເນາະ ມີແຕ່ວ່າດຽວໃຫ້ທາງນ້ອງເພິ່ນສຽບໃສ່ແບັດມັນເນາະ ກໍດີໃຈນຳ. ບັດນີ້ຮັກສາເດ້ ບັດນີ້ເດີ. ໂດຍ. ຮັກສາດູແລເອົາໄດ໋. ໂດຍ. ຄັນວ່າແຕກບັດນີ້ນີ້ ຂ້ອຍຊິວ່າບໍ່ຕ້ອງແລ້ວບັດນີ້ ພີ່ນ້ອງ ທາງສອນນີ້ຕັດເລີຍບັດນີ້. ໃນເຄື່ອງຂອງນະບໍ່ດູແລ. ໂດຍ. ຂອງຊັບສິນທຸກສິ່ງທຸກຢ່າງນີ້ຕ້ອງດູແລ. ໂດຍ. ແມ່ນວ່າເຮົາໄດ້ແລ້ວເຮົາບໍ່ລະມັດລະວັງ ແລະເຮົາຕ້ອງໝັ່ນພຽນ. ໂດຍ. ເພື່ອໃຫ້ເຮົາຄິດ ເພື່ອເຮົາຊິຫາມາໄດ້ນີ້ ມັນບໍ່ແມ່ນງ່າຍໆເດ້. ໂດຍ. ໃຫ້ຮັກສາຄຸນຄ່າ. ເຈົ້າເບິ່ງກາງເກງອ້າຍນີ້ຂາດກໍຍັງໃສ່ນີ້ ບໍ່ແມ່ນວ່າໃສ່ຄວາມເທ່ເດ້ ບໍ່ມີເງິນຊື້ໄດ້ນີ້ນະ. ໂດຍ. ເຈົ້າເບິ່ງໂລດ ມີຢູ່ ແຕ່ວ່າມັນກໍເຮັດຫຼາຍຢ່າງ ພີ່ນ້ອງເອີຍ. ເວລາເຮົານຶກເຖິງເຫັນກາງເກງ ຄືກາງເກງຫົວເຂົ່າຂາດນີ້ແຫຼະເນາະ. ໂດຍ. ໃຫ້ໝັ່ນພຽນເອົາ ຍາມເຮົາບໍ່ມີນີ້ ໂອ້ຍ ພີ່ນ້ອງ ອັນນີ້ກໍຖືວ່າ ເອົາ ນັ້ນແຫຼະເນາະ. ເພິ່ນຕິດຕັ້ງໝົດແລ້ວ ງ່າຍໆຢູ່ດອກ ບໍ່ພຽງອີ່ຫຍັງນະ ຢູທູບ ໄວຟາຍນັ້ນ. ມາ ມາ ບາດນີ້ຈົບຈາກໂທລະສັບແລ້ວ. ໂດຍ. ມາຕໍ່ໂຕນີ້ບາດນີ້ ໃບຊື້ຂາຍນີ້ຍັງຢູ່ຄືເກົ່າຢູ່ບໍ່ ຢູ່ໃນລົດນະ? ຍັງ. ຊື່ເຈົ້ານັ້ນຊື່ອາສອນແດ່ເນາະ? ໂດຍ. ບໍ່ໄດ້ມີນາມສະກຸນບໍ່? ນາມສະກຸນເຮົາບໍ່ຮູ້ແຫຼະ ນາມສະກຸນ. ບໍ່ໄດ້ມີເດ້ນາມສະກຸນຄົວເນາະ? ບໍ່ມີ. ອັນວ່າອ້າຍ ອັນອ້າຍເຈົ້າຊື່ນະສອນຄຳຫຍັງບໍ່? ໂດຍ. ອ້າຍເຈົ້ານະຄືຜົວນ້ອງອອນພຸ້ນເນາະ? ໂດຍ. ແຕ່ລາວນະຊື່ອາສອນ. ຖືກຕ້ອງແລ້ວຊະເນາະ. ເອົາ ຈົບຈາກນີ້ແລ້ວກະ ໂຕນີ້ແຫຼະບາດນີ້ ຕໍ່ກັນເລີຍ. ເຄີຍມີຢູ່ບໍ່? ເຄີຍມີຢູ່ບໍ່? ບໍ່ເຄີຍ. ມັນຄືຫຍັງອ່ະ? ບໍ່ຮູ້ລະ. ແໝ່ ມັນຄືຫຍັງບາດນີ້? ຮຽບຮ້ອຍ. ໂດຍ. ຮຽບຮ້ອຍເດີ. ໂດຍ. ເອົາ ດຽວອ້າຍຊິອະທິບາຍໃຫ້ຟັງ. ອັນນີ້ເປັນໃບໜັງສືລົດ. ໂດຍ. ໜັງສືລົດຄັນນີ້ແຫຼະເດີ. ໂດຍ. ໄປແລ້ວເຈົ້າເອົາໄວ້ໃນລົດຕະຫຼອດເດີ ລົດໂຕນີ້ເດີ. ໂດຍ. ກັບໃບຂັບຂີ່. ໂດຍ. ນີ້ບໍ່ແມ່ນ ໃບໜັງສືລົດນີ້ເຫຼັ້ມແຂງນີ້. ໂດຍ. ເຫຼັ້ມແຂງນີ້ ຍັງລົດຫຼາຍແທ້ນີ້. ລົດໃຫຍ່ ລົດໄປຖອຍຫຼັງ. ບັ້ມແທ້. ເຫຼັ້ມແຂງກັບເຫຼັ້ມໂຕນີ້. ໂດຍ. ຕ້ອງໃຫ້ໄປນຳກັນຕະຫຼອດເດີ. ໂດຍ. ໃຫ້ພົກພາໃຫ້ມັນຕິດກັນແບບນີ້ລະ ບໍ່ຕ້ອງໃຫ້ມັນແຍກກັນເດີ. ໂດຍ. ເຫັນບໍ່ນີ້ ຊື່ເຈົ້ານີ້ ລົດຄັນນີ້ນັ້ນມັນເປັນຂອງເຈົ້າ ແລ້ວມັນ ໂດຍ ຂຶ້ນຊື່ຂອງເຈົ້າເລີຍນີ້ ນີ້ ເພາະອ້າຍເອົາຂຶ້ນໃສ່ຊື່ຂອງເຈົ້າເລີຍ. ໂດຍ. ນີ້ພີ່ນ້ອງ ຊື່ທ້າວອາສອນ. ໂດຍ. ນີ້ ວັນເດືອນປີອອກແລ້ວກໍຢູ່ນີ້ແຫຼະ. ໂດຍ. ເລກທະບຽນນີ້ ປ້າຍນີ້ຍັງບໍ່ທັນໄດ້ມາ ລໍອີກປະມານຈັກ 2 ເຖິງ 3 ເດືອນ. ໂດຍ. ເພາະວ່າໂຕນີ້ກໍອອກມາກ່ອນ ເພາະວ່າ ໂດຍ ລົດມັນຫຼາຍນະພີ່ນ້ອງ ເພິ່ນແຈ້ງມາ ກໍເລີຍໄດ້ໂຕນີ້ກໍຖືວ່າໂອເຄແລ້ວເນາະ ແກ້ໂຕນີ້ທາງໄປນີ້ໄປກ່ອນ ເຮົາມີໜັງສື. ໂດຍ. ເພາະວ່າໂຕນີ້ນີ້ ໝົດ 2 ເດືອນ 3 ເດືອນແລ້ວເນາະ ຖ້າປ້າຍ. ແມ່ນ 3 ເດືອນແລ້ວ ແລ້ວກໍລໍປ້າຍອີກ ຍັງບໍ່ໄດ້ ບາດນີ້ ເຫຼືອແຕ່ປ້າຍ ແມ່ນຫຍັງ ເຮົາໄດ້ໂຕນີ້ແລ້ວກໍສະບາຍຢູ່ດອກ. ໂດຍ. ເວລາໄປຫົນທາງກັບທາງເຈົ້າໜ້າທີ່ເພິ່ນຕວດ ກໍເອົາ ເຈົ້າເອົາໂຕນີ້ໃຫ້ເພິ່ນເບິ່ງເລີຍ. ໂດຍ. ຈົບເລີຍນີ້ ບໍ່ຕ້ອງມີຫຍັງ ນອກຈາກໃນລົດຫັ້ນ ແວ່ນກະຈົກຫຍັງຕ່າງໆ ເຈົ້າເຄຍເອງໂຕນັ້ນນະເດີ. ໂດຍ. ເພິ່ນໄໝນັ້ນເດ້ ເຈົ້າເຄຍເອງໂຕນັ້ນນະ ແຕ່ວ່າເລື່ອງລົດນີ້ຖືກຕ້ອງນີ້ ເຈົ້າບໍ່ຕ້ອງຢ້ານກໍໄດ້. ໂດຍ. ເອົາໂຕນີ້ໃຫ້ທາງເຈົ້າໜ້າທີ່ເພິ່ນກໍແມ່ນວ່າຈົບແລ້ວ. ໂດຍ. ເນາະ ລົດມັນເອກະສານຮ້ອຍນະພີ່ນ້ອງ ຖືວ່າຖືກຕ້ອງຕາມກົດໝາຍ ເພາະເຮົາຊື້ຈາກໃນຮ້ານເລີຍ. ໂດຍ. ໄປໃສ່ລົດເຈົ້າຢູ່ໃນພຸ້ນບໍ່? ຢູ່ໃນ. ໄປສະເກັບໂຕນີ້ ດຽວເຂົ້າໄປເບິ່ງຈັກໜ້ອຍເນາະ. ໂດຍ. ເອົາ ດຽວມອບອັນນ່າໂຕນີ້ເລີຍບາດນີ້ ມອບຕໍ່ສອງຊັ້ນເລີຍພີ່ນ້ອງ ຮັກສາໄວ້ດີໆໄດ໋ໂຕນີ້. ໂດຍ. ຫ້າມຖືກນ້ຳ ຫ້າມໃຫ້ຄົນຫຼິ້ນ. ໂດຍ. ຂຶ້ນຢູ່ກັບເຈົ້າເດີນີ້ເດີ. ໂດຍ. ບໍ່ເປັນຫຍັງດອກ ເພື່ອຖ້າວ່າສົມມຸດອະນາຄົດຂ້າງໜ້ານີ້ ເຈົ້າຫາເງິນໄດ້ ສາມີເຈົ້າຢາກໄດ້ລົດຄັນໃໝ່ ຄັນນີ້ເຈົ້າຢາກ ເວົ້າຄືວ່າຢາກປ່ຽນໃໝ່ນະ. ໂດຍ. ເຈົ້າຂາຍຄັນນີ້ອອກ ແລ້ວກໍເອົາໜັງສືໂຕນີ້ຂາຍໃຫ້ເຂົາ. ໂດຍ. ເພາະວ່າຄົນຊື້ນັ້ນເຂົາຕ້ອງການມີເອກະສານຢູ່ແລ້ວເນາະ. ໂດຍ. ສົມມຸດຊື່ໆໄດ໋ນີ້ນະເດີ. ໂດຍ. ເອົາ ຮັບເອົາ. ໂດຍ. ເອົາ ຫັ້ນແຫຼະພີ່ນ້ອງເອີຍ ອັນນີ້ໜັງສືທີ່ວ່າຍອດສົມທົບທີ່ພີ່ນ້ອງ ໂອ້ ຫຼາຍເນາະພີ່ນ້ອງເນາະ ຊ່ອງທາງຊ່ອຍກັນ ມີຄົບເບິດໄດ໋ນີ້. ໂດຍ. ມີແຕ່ໄປເຮັດໃບຂັບຂີ່ເດີບັດນີ້ເດີ. ໂດຍ. ນີ້ເຂົາເຮັດໃບຫຍັງ? ໃບທັບອັນນີ້ຊື່ໆ ບໍ່ກ່ຽວດອກນີ້ນະ. ມັນປີຕໍ່ປີ. ໂດຍ. ປີຕໍ່ປີ ມີແຕ່ບໍ່ມີຫຍັງດອກ ມີແຕ່ເຈົ້າເກັບດູແລໄວ້. ໂດຍ. ຫຍັງດອກ ນັ້ນແຫຼະ ເນາະ ເອົາອີກຮອບໜຶ່ງກໍໄດ້ເນາະ ດຽວຕັ້ງມົກຕັ້ງໃຈ ດຽວຝາກຂອບມົກຂອບໃຈທາງເອື້ອຍ ເນາະ ເອື້ອຍໃຈດີເພິ່ນກະບໍ່ໃຫ້ຊື່ປະສົງອອກນາມ ເພິ່ນຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ ຫຼືວ່າຢູ່ອາເມລິກາພຸ້ນແຫຼະ. ໂດຍ. ໂທລະສັບນີ້ກະ ໂອ້ 2 ລ້ານເນາະ 2 ລ້ານພໍດີເລີຍ. ໂດຍ. 2 ລ້ານຖ້ວນພໍດີເລີຍເນາະ ພ້ອມກັບໜັງສືລົດນີ້ແຫຼະເນາະ. ໂດຍ. ເອົາລະ ຝາກຂອບມຸກຂອບໃຈທາງເອື້ອຍເພິ່ນແດ່ ພ້ອມຄອບຄົວນີ້ເດີ. ໂດຍ ເນາະ ຂອບໃຈຫຼາຍໆ ທາງເອື້ອຍເພິ່ນ ແລະ ພ້ອມຄອບຄົວເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ໄປມາໃສ ຂໍໃຫ້ຄົນເບິ່ງແຍງຕະຫຼອດໄປ ຂໍໃຫ້ສຸຂະພາບແຂງແຮງເດີ ສາທຸ. ໂດຍ. ຂອບໃຈທາງບ່າວຊຽງນຳ ທີ່ມາສະພານບຸນ ຖ້າອ້າຍບໍ່ໄດ້ມາຊົດມາຊ່ອຍ ຖ້ານ້ອງກໍຄືຊິບໍ່ໄດ້ມື້ນີ້ດອກ ກໍຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍສຸຂະພາບແຂງແຮງ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ເອົາ ຫັ້ນແຫຼະ ຮັກສາບຸນງາມຄວາມດີໄວ້ເດີ. ໂດຍ. ເຈົ້າຊິໄປເຮັດວຽກເຮັດງານ ກະມັນເປັນຂອງຄວາມຂະຫຍັນຂອງເຮົາຢູ່ແລ້ວນີ້ເນາະ. ໂດຍ. ແຕ່ວ່າຄວາມຂະຫຍັນກັບວຽກງານ ຫຼືວ່າບຸນງາມຄວາມດີ ມັນຄົນລະຢ່າງກັນໄດ໋. ໂດຍ. ຖ້າຂະຫຍັນ ແຕ່ວ່າຖ້າບໍ່ຮັກສາຄວາມດີ ມັນກໍບໍ່ມີປະໂຫຍດຫຍັງ. ໂດຍ. ເຈົ້າຂະຫຍັນໄປແທບຕາຍ ຖ້າວ່າໄປພົບຄົນກັບຄົນອື່ນນີ້ ເຂົາກໍບໍ່ມັກຄືເກົ່າ ຖ້າເຈົ້າເວົ້າບໍ່ດີບໍ່ມ່ວນ. ໂດຍ. ເພາະສະນັ້ນ ຂະຫຍັນໝັ່ນພຽນ ເຄົາລົບຜູ້ມີພະຄຸນ. ໂດຍ. ແລ້ວກະນີ້ແຫຼະ ຄືອ້າຍແນະນຳທີ່ຜ່ານມາແຫຼະ ມັນກໍຈະເປັນຜົນດີເບິດເລີຍເນາະ. ໂດຍ. ເອົາ ຍິນດີນຳ ບັດນີ້ໄປ ດຽວເຂົ້າໄປເບິ່ງລົດຈັກໜ່ອຍ. ໂດຍ. ເອົາ ເຈົ້າເກັບແລ້ວລະ ໂອເຄ ໄປຫັ້ນແຫຼະພີ່ນ້ອງ ເພາະມັນກໍຄ່ຳມືດແດ່ເນາະ. ເອົາ ຂອບໃຈຫຼາຍໆເດີ. ໂອ້ ເອົາ ໃສ່ ໄປ ເຂົ້າໄປໃນພຸ້ນລະ. ໂດຍ. ໂອ້ ຫ້ອງໜຸ່ມໂສດນີ້ເນາະ. ຍັງບໍ່ໄດ້ອັນນັ້ນ ຄືຊິນອນ. ເອົາ ບໍ່ມີຫຍັງ ເມື່ອຍ. ກໍຍັງໂອເຄຢູ່ເນາະ. ໂດຍ. ພະຍາຍາມດິນເດີ ນ້ຳມັນເຄື່ອງນີ້ປ່ຽນນຳນີ້ໄດ໋. ປ່ຽນແລ້ວ. ເພາະວ່າໂຕນີ້ລະສຳຄັນ. ວ່າລົດຈັກມາເລນີ້ ປ່ຽນກໍແພງ ນ້ຳມັນມັນເນາະ ໝົດ 130,000 ພຸ້ນ. ປະມານນີ້ແຫຼະ ປະມານແສນ. ລົດຮອນດ້າຫັ້ນ 80 ກໍມີ. ມັນແລ້ວແຕ່ຄົນຊິເລືອກໃສ່. ໂດຍ. ຖ້າເຈົ້າເລືອກໃສ່ດິນຖືກນີ້ ຈັກມັນກໍບໍ່ແຮງ. ໂດຍ. ຖ້າເຈົ້າເລືອກດິນແບບວ່າລາຄາຖືກໆ ເວລາເຈົ້າຂີ່ຈັກນີ້ມັນກໍຮ້ອນໄວ. ໂດຍ. ເພາະສະນັ້ນກໍເລືອກດິນທີ່ລາຄາສູງໆ ທີ່ມີຍີ່ຫໍ້ ມັນກໍສູງແລ້ວ 130,000. ມັນກໍຊິດູແລຈັກເດ້ ມັນກໍຊິດູແລຈັກ ແລ້ວກໍຈັກມັນກໍຊິບໍ່ເສຍໄວ ຖ້າເຮົາໃສ່ນ້ຳມັນດິນລາຄາສູງ. ໂດຍ. ຍົກຕົວຢ່າງກໍຄືເຮົາເຕີມນ້ຳມັນນັ້ນແຫຼະ. ໂດຍ. ເຮົາໄປເຕີມນ້ຳມັນຮ້ານແບບວ່າກິກໆກອກ ກັບຮ້ານໃຫຍ່ນີ້ ເຮົາໄປເຕີມເຊື້ອລະເພີງ ເຊື້ອຫົວສີດ ມັນຈັກແມ່ນຫຍັງມາຢາ. ໂດຍ. ມັນເສຍໄວ ແຕ່ເລືອກເຕີມຮ້ານທີ່ເຮົາເຄີຍເຕີມ. ໂດຍ. ອັນນີ້ກໍຄືກັນລະ. ໂດຍ. ຖ້າເຮົາເອົາລາຄາຖືກໆໃນໃສ່ລົດ ມັນກໍຊິເສຍໄວ. ໂດຍ. ແຕ່ວ່າໜຶ່ງມາສຳຄັນກະເບິ່ງເດີ ຄ່ອຍມາຄ່ອຍໄປໄດ໋. ໂດຍ. ໄປເບິ້ນບ້ອມບຸ້ມບ້ອມ ລົດຊິໃຫ້ດີສ່ຳໃດກໍຕາຍຄືເກົ່າ. ໂດຍ. ບໍ່ມີໃຜອັນນີ້ຫຼອກ ມັນທົນບໍ່ໄດ້ຫຼອກ. ໂດຍ. ເອົາ ຂັບຂີ່ປອດໄພ. ໂດຍ. ຄັນວ່າໄປທາງອື່ນທາງໄກກໍໃສ່ແວ່ນນຳ. ໂດຍ. ແລ້ວກໍຄົບແລ້ວ ເອົາເອກະສານມາໄວ້ໃນພື້ນລົດນີ້ກໍໄດ້ນີ້ລະ. ໂດຍ. ໄວ້ກາງຄືນນີ້ເດີ ມັນມີ ໂດຍ ໝ່ອງພື້ນຢູ່ ເຫັນບໍ່? ໝ່ອງທາງພື້ນນີ້ເດ້. ໄວ້ກັບເຈຍຕົວນັ້ນເລີຍ. ຮະ? ເຈຍຕົວນັ້ນເລີຍ. ເອີ ໃສ່ນຳກັນເລີຍກໍໄດ້ ໄວ້ຊື້ຂາຍກັບເອກະສານ. ນີ້ເຈຍຕົວນັ້ນ. ເອີ. ໃສ່ຢູ່ນີ້ຕະຫຼອດ ຈົນມັນຊິເປັນແບບນີ້. ໃສ່ ໄວ້ຊື້ຂາຍເນາະ. ເອີ ເອົາໃສ່ຖົງນຳກັນຫັ້ນລະ. ໂດຍ. ໄວ້ຊື້ຂາຍກັບຕົວນີ້ເອົາໄວ້ດີໆເດີ. ໂດຍ. ໃສ່ນຳກັນໄປ ຄືຢູ່ນີ້ມັນຄືວ່າມີໝ່ອງໜີບຢູ່? ບໍ່ມີ. ມັນເປັນເບາະສະໄໝໃໝ່ແລ້ວບໍ່ມີເນາະ ທັງທີ່ຊິພັດທະນາກວ່ານີ້. ໂດຍ. ມັນຊິມີໝ່ອງໜີບ ມັນໃສ່ເອກະສານຢູ່ນີ້ ຖ້າແຕ່ເກົ່າ. ໂດຍ. ບໍ່ມີໝ່ອງເກາະບໍ່? ມີ ບໍ່ມີເລີຍ. ບໍ່ມີເນາະ. ໂອ້ຍ ຕາຍ. ເອົ້າ. ລົດຕະກີ້ມັນ ເອົາ ມີແຕ່ເຮົາຊິໃສ່ຢູ່ນີ້. ໃສ່ແລ້ວ ມີແຕ່ລະວັງຢ່າໃຫ້ຖືກນ້ຳເດີ. ໂດຍ. ເອົາ ໂອເຄ ບັດນີ້ຂາດແຕ່ປ້າຍເນາະ. ໂດຍ. ຂາດແຕ່ປ້າຍ. ຂາດແຕ່ປ້າຍມັນນີ້ແຫຼະ. ປ້າຍກໍປະມານອີກຈັກເດືອນປາຍ 2 ເດືອນນີ້ແຫຼະເນາະ. ດຽວເພິ່ນ ໂດຍ ໂທມາຫາອ້າຍອີກເທື່ອໜຶ່ງ. ໂດຍ. ເດີນທາງບັດນີ້ເນາະ ໄປນອນຢູ່ປ່າ. ໂດຍ ຊິໄປນອນຢູ່ພຸ້ນແຫຼະ. ໄປຊະເດີ ບາດນີ້ເດີ ດູແລເອົາໄດ໋ບາດນີ້. ໂດຍ. ອຳນັ້ນແລ້ວ ອ້າຍກໍຊິເດີນທາງພຸ້ນແຫຼະ ເຂົ້າຫ້ອງເຂົ້າຫໍກ່ອນ. ເມື່ອຍ ໂດຍ ຄືກັນລະ ຫາກໍມາມື້ແລກ. ເອົາ ດຽວຈັ່ງໃດກໍພຸ້ນແຫຼະ ດຽວຕິດຕາມອັບເດດເບິ່ງນຳກັນອີກເທື່ອໜຶ່ງ. ໂດຍ. ນະ ລາພີ່ລານ້ອງກ່ອນເນາະ. ໂດຍ ສະບາຍດີເດີ. ໂດ ໄປພີ່ນ້ອງເອີຍ ໜຸ່ມໂສດເນາະ. ໃຊ້ອັນຄົມມາຢູ່ນີ້ບໍ່? ຢູ່ນີ້ແຫຼະ. ໂອເຄ. ຄັກຢູ່ບໍ່ຕູ້ນີ້? ນອນຢູ່ນີ້ພໍ່ເຈົ້າເນາະ. ນອນຢູ່ຫັ້ນແຫຼະ ມັນເມົາເຫຼົ້າ. ໂອ້ຍ ເນາະ. ເອົາ ອ້າຍຂໍໄມ້ແດ່ ເອົາໄປສາກແວັດໄວ້ກ່ອນລະ. ໂດຍ. ໃຫ້ມັນເຕັມກ່ອນແລ້ວຈັ່ງໃຊ້ງານ. ໄປ ຕາມນັ້ນເລີຍພີ່ນ້ອງເດີເນາະ. ບາດນີ້ກະໄດ້ມອບໂທລະສັບເນາະ ໃຫ້ທາງນ້ອງສອນເປັນຜູ້ໂຊກດີເນາະພີ່ນ້ອງເນາະ ໜຸ່ມໂສດເຮົາ ແລ້ວກະມອບໜັງສືລົດຈັກໃຫ້ທາງນ້ອງສອນເນາະ ດູແລເອົາເອງແຫຼະບາດນີ້ພີ່ນ້ອງເອີຍເນາະ. ເຮົາກະມອບອັນນີ້ ທຳໜ້າທີ່ນີ້ກະຖືວ່າສຸດຍອດແລ້ວພີ່ນ້ອງເອີຍເນາະ. ເອົາ ດຽວຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ຄລິບນີ້ກະເນາະ ຕັ້ງແຕ່ເຮົາເລີ່ມແຈ້ງເນາະ ກະຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍເດີເນາະ ໃຈດີຢູ່ທາງຕ່າງປະເທດເນາະ ພ້ອມຄອບຄົວ. ຂໍໃຫ້ເອື້ອຍຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍເດີເນາະ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ໜ້າທີ່ການງານ ວຽກງານເນາະ ຄິດຫຍັງທຳຫຍັງກໍຂໍໃຫ້ຈະເລີນກ້າວໜ້າຮຸ່ງເຮືອງ ຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ພີ່ນ້ອງເນາະ ຈີ້ໄປທາງນີ້ກໍຜູ້ເດືອນອີເກິ່ງ ປາດເນາະ. ບາຍບາຍເດີພີ່ນ້ອງເດີເນາະ ຂອບມຸກຂອບໃຈພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ສະບາຍດີ.